ຄວາມໝາຍພໍ່ຕູ້ເຮົາຖາມເຈົ້າເດີ ເຈົ້າບໍ່ມັກແບບວ່າແບບຫຼິ້ນໄປແລ້ວກໍປະໄປແບບນັ້ນ ບໍ່ເອົາ? ຫຼາຍໂພດ. ບໍ່ເອົາແມ່ນບໍ່? ບໍ່ເອົາ ເອີ ຄົນເປັນຄອບເປັນຄົວ. ຄອບເປັນຄົວ ເຈົ້າເພິ່ນເລືອກ 17 18 ແລ້ວມັນຊິໄດ້ເປັນຄອບເປັນຄົວຊະເພາະ. ໂອ້ຍ ໂທດເຖາະ ຂໍໂທດທ່ານ ຄວາມມັກຈະຮ້າຍກັນເດີ. ທຸກຄົນຍັງຈຳພໍ່ຕູ້ຮັກຕ່າງໄວໄດ້ຢູ່ບໍ່ທຸກຄົນ? ລ່າສຸດລາວໄດ້ອອກມາເປີດໃຈກ່ຽວກັບຮັກຄັ້ງກ່ອນວ່າຄົບກັນຢູ່ໃສ ໃຊ້ເງິນໄປເທົ່າໃດ ແລະ ເລີກກັນຍ້ອນຫຍັງ ແລະ ລາວຍັງໄດ້ເປີດເຜີຍອີກວ່າ ຕອນນີ້ລາວມີຄົນໃໝ່ແລ້ວ ລາວກຳລັງຊິແຕ່ງງານກັບຄົນໃໝ່ທຸກຄົນ. ຄົນນີ້ກໍອາຍຸພຽງແຕ່ 18 ປີເທົ່ານັ້ນທຸກຄົນ. ໄປເບິ່ງຄລິບລາວເລີຍທຸກຄົນ ໄປ. ຄລິບນີ້ຊິພາມາສຳພາດພໍ່ຕູ້ເນາະ ລາວມາແຕ່ເມກາ ມາແຕ່ງເອົາເມຍລາວ ຫາກະແຕ່ງໄປ ເສຍເງິນຄ່າດອງໄປເທົ່າໃດນີ້ ພາຟັງຈາກປາກລາວເລີຍ. ເຈົ້າເອີຍ ຂ້ອຍກໍຢາກບອກລາວຢູ່ ດ້ວຍຄວາມເປັນຫ່ວງ ແຕ່ວ່າເນາະ ຜູ້ເຖົ້າ ເພິ່ນວ່າເພິ່ນຂໍມາເດີນຕາມຝັນເພິ່ນ. ເຈົ້າເອີຍ ເອົາມາຟັງນຳກັນ EP 1 ເດີ. ສາມຄົນ ສາມຄົນ ຜູ້ໜຶ່ງແລ້ວໄປແລ້ວ ຜູ້ໜຶ່ງແລ້ວໄປແລ້ວ ຜູ້ນີ້ຊິເອົາ ຜູ້ນີ້ ຜູ້ນີ້ຊິເອົາໃໝ່ອີກເນາະ. ບໍ່ແມ່ນໃໝ່ ຜູ້ທີ່ເຄີຍຂ້ອຍພໍ້ມາແຕ່ທຳອິດ ຂ້ອຍວ່າຊິມາເອົາຜູ້ນີ້. ບໍ່ຜິດກັນໜ້ອຍດຽວ ເວົ້າຈັ່ງໃດບໍ່ ຕ່າງຝ່າຍຕ່າງບໍ່ຂໍຫາກັນ ຂ້ອຍເລີຍຖາມວ່າ ປະກັນເນາະ ລາວກໍວ່າ ເອີ ວ່າຊັ້ນ ເຂົາກໍໄປຫາຜູ້ໃໝ່. ແລ້ວກໍຕາມມາ ແລ້ວມາເຈີຜູ້ເມຍຜູ້ນີ້ນີ້. ພໍ້ກັນ ພໍ້ກັນແຕ່ມື້ດຽວ ກໍເລີຍເອົາ. ໂອ້ ກັບເມຍຜູ້ໂຕເອົານີ້ໄດ໋. ໂອ້ ບາດແລ້ວມາເຮົາບໍ່ຮູ້ຈັກ ແລ້ວກໍມັນມີເລື່ອງເລັກໆນ້ອຍໆໄປຫັ້ນລະ ຄວາມເຂົາ ເຂົາຢາກໄດ້ເຮົາ ເຂົາຮູ້ວ່າເຮົາແນວນີ້ແນວນັ້ນ. ບາດແລ້ວເຂົາກໍບັງເອີນລົມກັນ ຂ້ອຍເຄີຍເຫັນລາວ 2 ປີມາແລ້ວສາວນີ້. ໂອ້ ລາວເປັນຜູ້ງາມ. ສາວຂ້ອຍເອົາສົມຫວັງນີ້ນະ. ເພາະວ່າເຈົ້າງາມປານນີ້ບໍ່ມີໃຜເອົາເນາະ. ແລ້ວມື້ນີ້ເຈົ້າມາຫຍັງ? ລາວວ່າ ພວກກໍມາຊອກຫາວ່າຊັ້ນ. ອ້າວ ພວກກໍຊອກຫາ ມັນກໍພໍ້ກັນແລ້ວເດຊັ້ນນະ. ແລ້ວກໍເລີຍເອົາ. ເຈົ້າລະບິນມາຄືນົກເຈົ້ານີ້ເນາະ ມັນກໍພໍ້ຢູ່ນີ້ ເຂົາວ່າ. ແລະ ເລີຍເວົ້າກັນ. ຄ່າດອງຕົວຈິງອະເທົ່າໃດບັດນີ້? ຄ່າດອງຫັ້ນນະ 10 ພັນ ຈັ່ງໃຫ້ແມ່. ໂດຍ 10 ປາຍພັນລະແມ່ນເຮັດງານ. ໂອ້ ແລ້ວເທິງກິນເທິງຢູ່ເບິດຢູ່ໝ່ອງ 30 ພັນນີ້ລະ. 30 ພັນ. ແລ້ວຜູ້ໂຕຊິກຳລັງຊິແຕ່ງເອົານີ້ອີກປະມານເທົ່າໃດ? ຜູ້ນີ້ຫັ້ນ ຂ້ອຍເຄີຍເວົ້າກັບລາວ ຂ້ອຍຊິລົງມາເອົາ. ຂ້ອຍຊື້ອັນນີ້ອັນນັ້ນໃຫ້ລາວເບິດແລ້ວ. ສາວມິນຕານີ້ນະ ຮັກລາວຫຼາຍດຽວນີ້ນະ. ດຽວນີ້ຮັກລາວຫຼາຍ ຊິໄປເອົາລາວ. ສ່ຳກັບຖືກສະເໜ່ລາວ ອອກໄປໂລດ ເຈົ້າເວົ້າໄປໂລດ. ເລື່ອງສະເໜ່ສາວມິນຕາ. ມັນລະກ່ຽວມາຫາກັນ. ນັ້ນແຫຼະ ນັ້ນ ມັນເວົ້າບໍ່ໄດ້ບຸນນະ ກ່ຽວມາຂາດໃນລາວອີ່ຫຼີກໍຊິເອົາ ຊິຢູ່ນຳລາວ. ໂອ້ຍ ຮັກລາວແຮງຫຼາຍ. ເອົາ ແນວໃດເຮົາກະເປັນກຳລັງໃຈໃຫ້ເຈົ້າສູ້ເດີ. ແມ່ນໆໆ ເຮົາກະຄືເຮົາເວົ້າຫັ້ນແຫຼະ ເຮົາກະຢາກໃຫ້ ສາວມິນຕານີ້ກໍ ກ່ອນຂ້ອຍຊິລົງມາ ຂ້ອຍເບິດເງິນໃນລາວເກືອບ 30 ພັນລະ. ບໍ່ ພໍ່ຂ້ອຍຊິມາແຕ່ງເດ້ ຂ້ອຍກໍຊື້ຄຳໃຫ້ ຊື້ນີ້ຊື້ນັ້ນ ລົດລາງ ເຮືອນຊານກໍແປງໄປ. ດຽວນີ້ຫັ້ນສູ້ໄປຊະກ່ອນແມ່ນບໍ່ ລູກຫຼານເວົ້າ. ບາດນີ້ຫັ້ນຜູ້ນີ້ນີ້ ໃນໄວໆ ຊິໃຫ້ມັນຮູ້ເລື່ອງກັນເດ້. ເປັນຫຍັງກໍຢ່າ ຂ້ອຍຊິສູ້ ແຕ່ວ່າເຮົາຮູ້ເລື່ອງກໍຢ່າມັນ ເລື່ອງນັ້ນບໍ່ເປັນ ອະດີດບໍ່ກ່ຽວ. ບໍ່ ເອົາປັດຈຸບັນໂລດ. ເພາະວ່າລາວຫັ້ນກໍອາຍຸ 18 ປີ ແຕ່ວ່າຜູ້ນີ້ນີ້ ຄັນເວົ້າລະໃຫ້ຟັງນ້ອງຟັງກໍຢ່າ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ້ວນໆມາຫັ້ນຖິ້ມ ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ເອົາ ເຮົາຜູ້ເຫັນເຈົ້າມາຕັ້ງແຕ່ທຳອິດເນາະ ເຈົ້າມານີ້ເດີ ເພິ່ນມາພັກຢູ່ໂຮງແຮມຂ້ອຍນີ້ ຂ້ອຍກໍເປັນຫ່ວງ ເພິ່ນວ່າ ເພິ່ນນີ້ແຫຼະ ເພິ່ນວ່າຢາກມາຫາເມຍຢູ່ພີ້ ຢາກມາແບບວ່າສ້າງຢູ່ພີ້ ພໍມີແບບວ່າຜູ້ເບິ່ງຜູ້ແຍງເນາະ ເຮົາກໍເຖົ້າແລ້ວ. ແລ້ວເພິ່ນແຕ່ງໄປແລ້ວບໍ່ໄດ້ 19 ມື້ ບັດນີ້ຊິແຕ່ງອີກຜູ້ທີສອງນີ້ກໍຈັກຊິໄດ້ຈັກມື້ ແຕ່ຂ້ອຍກໍແນະນຳເພິ່ນຢູ່ວ່າແບບນັ້ນແບບນີ້ ແຕ່ວ່າເພິ່ນວ່າຂໍໄປຕາມໂຊກຊະຕາກ່ອນ. ໃຫ້ມັນໄປຕາມດວງກ່ອນ. ເພິ່ນຂໍ ບາດນີ້ຫັ້ນ ຜູ້ນີ້ຫັ້ນ ບັງເອີນລະກ່ຽວມາ ມີພະມີເຈົ້າເຮັດໃຫ້ກ່ຽວມາໃສ່ກັນ. ລະຖາມລາວ ລາວກໍວ່າເອົາ. ຂ້ອຍກໍຄິດວ່າລາວຊິເອົາແຫຼະ ຂ້ອຍຄິດວ່າ ຫຼາຍຄົນບອກວ່າ ຢ່າວົນກັບລາວເຖາະ ເຂົາວ່າບໍ່ໄດ້. ສ່ຳກັບຂ້ອຍຖືກສະເໜ່ລະ ຫຼາຍຄົນກໍເຕືອນແລ້ວແມ່ນບໍ່? ໂອ້ຍ ເຕືອນ. ແຕ່ວ່າຂໍໄປຕາມໂຊກຊະຕາກ່ອນ ຊິເອົາລາວ. ແນວໃດກໍຊິເອົາ. ເງິນເບິດໄປແລ້ວໝ່ອງ 30 ພັນ ແຕ່ນີ້ຊິແຕ່ງໃໝ່. ຕົວນັ້ນບໍ່ແມ່ນແຕ່ງ. ຕົວນັ້ນຫັ້ນ ແຕ່ງ ແລ້ວເຮົາຊື້ນີ້ຊື້ນັ້ນໃຫ້ ເບິດໄປແລ້ວ ກໍບັງເອີນບາດນີ້ເຮົາກໍບໍ່ໄດ້ຊື້ອີກ ທີ່ເລື່ອງແລ້ວໄປ ມີຕັ້ງແຕ່ຊິມາໃຫ້ຄ່າດອງ. ຄ່າດອງເທົ່າໃດຜູ້ນີ້? ຄືເກົ່າຫັ້ນລະ ເຂົາກໍຮ້ອງກໍຄືເກົ່າຫັ້ນລະ 10 ພັນໂດລາ. 10 ພັນ ແລ້ວກໍເຮັດອັນງານແຕ່ງນ້ອຍບາດນີ້ນະ. ວາງແລ້ວຫັ້ນມັນ ເຂົາໃໝເຮົາເຮັດບໍ່ຖືກຫຼັກ. ໂອ້ ໄປເຮັດໃຫຍ່ໂພດ ມັນກາຍບ້ານກາຍເມືອງ. ເຂົາຈັບບັດນີ້ ໂອ້ ເສຍຄ່າໃໝບໍ່ແມ່ນໜ້ອຍ. ແຕ່ວ່າຜູ້ນີ້ນີ້ ຄັນເວົ້າລະໃຫ້ຟັງນ້ອງຟັງກໍຢ່າ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ້ວນໆມາຫັ້ນຖິ້ມ ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ລົມຢູ່ ຄວາມລົມຫັ້ນນະ ວ່າດຽວນີ້ຫາ ເດີ ຖາມເນາະ ເຮົາກໍເປັນຜູ້ສຳພາດ ກະວ່າຊິມາຕັ້ງຫຼັກປັກຖານໃນປະເທດລາວນີ້ປະມານເທົ່າໃດພໍ່? ຈົນຕະຫຼອດຊີວິດໄປພຸ້ນລະ. ແຕ່ວ່າເຈົ້າຖືກຕົວະໄປ ຕົວະໄປ ຕົວະໄປນີ້ ໂອ້ ໝ່ອງສາມຄົນລະ ຂ້ອຍກໍຊິຂຶ້ນວຽງພຸ້ນ. ມີຄົນຢູ່ວຽງຊິເອົາຂ້ອຍ ຂ້ອຍບໍ່ທັນເອົາເຂົາ. ຄ່ອຍໆມາ ລົງມາຕາມຊີວິດຂ້ອຍກ່ອນເຖາະ. ດຽວນີ້ຜູ້ທີສອງ ນ້ອງມິນຕານີ້ນະ ຊິເອົາລາວ ຮັກລາວຫຼາຍ. ຂ້ອຍຮັບລ້ຽງລາວແລ້ວ ຂ້ອຍເລີຍ ຢູ່ອາເມລິການີ້ບໍ່ມີຫ່ວງແລ້ວ ລູກເຕົ້າກັບເຂົາບໍ່ຫ່ວງບໍ່ຫຍັງແລ້ວ. ເຂົາໃຫຍ່ເບິດແລ້ວ ເຂົາມີຄອບມີຄົວແລ້ວ. ເມຍຂ້ອຍກໍປະຢູ່ພຸ້ນໄດ້ 5-6 ປີແລ້ວ ເຂົາກໍຍັງອອກຢູ່ ເຂົາກໍຫ່ວງຢູ່. ອ້າວ ກໍຫ່ວງແລ້ວ ເຮົາຜູ້ບໍ່ແມ່ນລູກແມ່ນຫຼານເຈົ້າ ເຮົາກໍຍັງຫ່ວງ. ບໍ່ ແຕ່ວ່າເມຍລາວຢາກໄດ້ຄືນ ແຕ່ວ່າຂ້ອຍບໍ່ເອົາ. ໂອ້ ເປັນໝູ່ເປັນຄູ່ແຕ່ດົນມາແລ້ວ. ໂອ້ ບາດນີ້ຂ້ອຍກໍຖິ້ມລາວ ຂ້ອຍວ່າຊິມາຫາຄູ່ ກໍລົງມາຈັ່ງຊີ້ ແລ້ວລາວເຫັນລາວກໍໄຫ້ ຄູ່ມິນຕານີ້ ເຈົ້າແບບວ່າ